41 ນີ້ແຫຼະ. 41 ປີ ໂອ້ ງາມເລີຍເນາະ ບໍ່ໄດ້ມາຫາແຕ່ດົນ ຜູ້ຖາມນີ້ກໍລືມເບິດຄືກັນເນາະທຸກຄົນ. ເລີ່ມຖາມໃໝ່ເນາະ. ແມ່ນ. ເລີ່ມນັບໜຶ່ງໃໝ່ຊະ. ແມ່ນໆ. ຊື່ສາວແຫຼ້ຕິ? ອາຍຸຈັກປີຊະບໍ່? 41. ຜ່ານມານີ້ເຄີຍສ້າງຄອບຄົວບໍ່ເອື້ອຍ? ໂອ້ ສ້າງຢູ່ ມີລູກສາມຄົນ. ຍິງຫຼືຊາຍ? ຍິງສອງ ຊາຍໜຶ່ງ. ປັດຈຸບັນນີ້ເພິ່ນໃຫຍ່ເບິດແລ້ວບໍ່? ກໍຍັງຮຽນຢູ່ ຍັງຮຽນ ມ.3. ຍັງເຂົ້າໂຮງຮຽນເນາະ. ແມ່ນໆ. ແມ່ທາງເອື້ອຍເດ ໂສດບໍ່ຕອນນີ້? ໂສດ. ບໍ່ມີຄົນເຂົ້າມາຈີບເລີຍບໍ່? ຜ່ານມາແລ້ວກໍຜ່ານໄປ ໄມ່ມີໃຜເປັນເຈົ້າຂອງ. ບັດນີ້ຜ່ານໄປໝົດແລ້ວກໍເຫງົາແລ້ວ ບັດນີ້ບໍ່ມີຄົນຄຸຍແລ້ວ. ແບບວ່າເຂົ້າມາແລ້ວຈິງຈັງ ບໍ່ມີ ປັກຖານບໍ່ມີ ບໍ່ໄດ້ແຕ່ຄຸຍໆ. ແມ່ນ ເຂົາກໍເພື່ອເລືອກ ກໍບໍ່ຕິເຂົາດອກ ເລືອກສິ່ງທີ່ດີທີ່ສຸດໃຫ້ມັນຫັ້ນແຫຼະ. ໂດຍ ເຂົ້າໃຈເຂົາເຈົ້າ. ກໍບໍ່ວ່າ. ຄືເປີດໃຈນີ້ແບບ ເປີດໃຈແບບໃດເທື່ອນີ້ນີ້? ເປີດໃຈຫາຄົນຄຸຍແກ້ເຫງົາບໍ່ ຫຼືວ່າ? ກໍຄຸຍໄປ ຄຸຍກັນເບິ່ງວ່າຊັ້ນ. ຄັນຖືກໃຈພ້ອມ ກໍພ້ອມ ຄັນຖືກໃຈເນາະ ຄັນເຂົ້າໃຈກັນລະຫວ່າງຄົນສອງຄົນ. ພ້ອມສະຫຼະໂສດເລີຍເນາະ. ແມ່ນ. ຢາກໄດ້ຜູ້ບ່າວແບບເປັນປະມານໃດ ນິໄສໃຈຄໍ? ກໍໃຫ້ອາຍຸຫຼາຍກວ່າເຮົານີ້ ສ່ຳເຮົາແລ້ວຊິເອົານ້ອຍ ມັນກໍຄືຊິບໍ່ມີຜູ້ສົ່ງເສີມເຮົາດອກ. 41 ກໍຢາກໄດ້ທີ່ 40 ຂຶ້ນໄປເນາະ. ແມ່ນໆ. ຮອດຈັກປີບັດ? ກໍບໍ່ຕ້ອງການໃຫ້ໄປມາໄດ້ຫັ້ນແຫຼະ ດູແລຕົວເອງໄດ້ນຳ ໄປມາໄດ້ ນອນຕິດຕຽງກໍບໍ່ເອົາ ຊ່ອຍເຫຼືອຕົວເອງບໍ່ໄດ້ ເຮົາຜູ້ຊິຊ່ອຍນີ້ ເຮົາກໍຍາກຄືກັນເດ້. ແບບຕົງໆໄປເລີຍນະເນາະ. ເອົາຕົງໃດ໋ ຂ້ອຍເປັນຄົນເວົ້າຕົງ. ໂດຍ. ໄປມາໄດ້ ຊ່ອຍເຫຼືອຕົວເອງໄດ້. ເຮົາກໍບໍ່ແມ່ນວ່າບໍ່ເບິ່ງບໍ່ແຍງເນາະ ຊິໃຫ້ເບິ່ງແຍງຕິດຕຽງນີ້ກະ ມັນເປັນໄປຍາກ ນອກຈາກວ່າ ຢູ່ນຳກັນແລ້ວນີ້ ຢູ່ໄປແລ້ວຂ້ອຍຕິດຕຽງນີ້ ຈຳເປັນແລ້ວເນາະ ໄດ້ມາຢູ່ນຳກັນເລີຍເດ້. ຄັນແບບວ່າຕອນທັນໄດ້ຄຸຍກັນນີ້ກໍຢາກໄດ້ ແມ່ນ ຄົນທີ່ວ່າ ແມ່ນ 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 ໃຫ້ໄປມາໄດ້. ຄັນວ່າຢູ່ໄປແລ້ວ ຕິດຕຽງ ມາຢູ່ນຳເຮົາແລ້ວຕິດຕຽງກໍຈຳເປັນດູແລກັນໄປ. ສຽງດັງ. ມັນແຄມທາງເດ້ເນາະ. ຄືຖ້າໄດ້ເປັນຄູ່ກັນແລ້ວກໍຊິເບິ່ງແຍງ ແມ່ນ ເບິ່ງແຍງກັນເພິ່ນວ່າ. ແມ່ນ. ຢາກໄດ້ຄົນທີ່ວ່າຖານະ ມີຖານະບໍ່? ມີເງິນມີຄຳຫຼາຍບໍ່ ຫຼືວ່າແບບໃດ? ກະວ່າຫຼາຍບໍ່ ກະໃຫ້ແບບວ່າຊັບພອດເຮົາແດ່ວ່າຊັ້ນຊະ. ເຮົາກະລຳບາກຫາເງິນຜູ້ດຽວລ້ຽງລູກເນາະ ພາລະມັນກະຫຼາຍ ກໍຕ້ອງເຂົ້າໃຈ ເອົາຄົນທີ່ພ້ອມວ່າຊັ້ນຊະ. ຄົນທີ່ຈະດູແລເຮົານີ້. ແມ່ນ. ມາທາງ ເຂົາອາດຊິເປັນທາງແບບວ່າ ຂ້ອຍມີທາງເງິນ ແຕ່ຂ້ອຍຂາດຄວາມອົບອຸ່ນ ຫຼືວ່າຂາດຄວາມຮັກ ເຮົາກໍມີໄດ້ໃຫ້ຢູ່ ປະມານນັ້ນ. ແມ່ນ. ພ້ອມແບບວ່າຈິງຈັງ ແລ້ວກໍຊື່ສັດກັບເພິ່ນຊີ້ບໍ່? ແມ່ນ. ທາງດຽວໃຈດຽວເນາະ. ແມ່ນ. ທຳອິດເຂົາກໍອາດຊິຄົບເພື່ອເລືອກ ກໍເລື່ອງຂອງໃຜຂອງລາວເນາະ. ແມ່ນ. ກໍມີສິດເດ້ເນາະ ມັນຍັງບໍ່ໄດ້ເປັນຂອງເຮົາ ເຮົາກໍບໍ່ຫ້າມເພິ່ນແຫຼະ. ແຕ່ເຮົາກໍຍັງເລືອກຄືກັນເນາະ. ເລືອກ ເລືອກ ເຮົາກໍເລືອກ ເຮົາຍອມຮັບຢູ່ວ່າເຮົາກໍເລືອກ. ຜ່ານມາເຂົາ ຜ່ານເຂົ້າມາໃຫ້ເລືອກນີ້ກໍຫຼາຍຢູ່ ແຕ່ວ່າຍັງບໍ່ໄດ້ຈັກຄົນເນາະ. ມັນບໍ່ແມ່ນວ່າບໍ່ໄດ້ທີ່ເຮົາໄດ້ ເຂົາຫານັບຈາກ 100 ມາຫາເຮົາໂລດ. 100 ແລ້ວກໍລົດລົງມາເລື້ອຍໆ ເຮົາພັດນັບຈາກໜຶ່ງຂຶ້ນໄປ. ພໍຊິຮອດ 100 ແລ້ວ ເຮົາເຕັມທີ່ແລ້ວ ເຂົາກໍຖອຍເລີຍເດ້ເນາະ. ກໍຢ່າເຂົາແລ້ວເນາະ ກໍບໍ່ມີ ບໍ່ວ່າໃຜ ບໍ່ວ່າກັນ ກໍສູ້ຄົນສູ້ບໍ່ວ່າກັນ. ສິດຂອງໃຜ ມັນ. ແມ່ນ. ເພາະວ່າໜຶ່ງມາ ເຮົາຜູ້ໃຫຍ່ແລ້ວ ສອງມາ ເຮົາມີອາຊີບ. ເຖິງເຮົາບໍ່ມີເຂົາ ເຮົາກໍຫາກິນຢູ່. ຢູ່ໄດ້ເນາະ. ຢູ່ໄດ້ວ່າຊັ້ນຊະ. ໂດຍ ປົກກະຕິ. ປັດຈຸບັນນີ້ແບບວ່າເປັນແມ່ຄ້າເສີມສວຍເລີຍ. ແມ່ນໆ. ຮ້ານຂອງເຈົ້າຂອງເລີຍບໍ່? ເຊົ່າ. ເຊົ່າຮ້ານເຂົາເຈົ້າ. ແມ່ນ. ເຊົ້າເປີດຮ້ານ ແລງກັບເຮືອນ. ແຕ່ລະມື້ນີ້ນອກຈາກເປີດຮ້ານແລ້ວເຮັດຫຍັງອີກແດ່? ບໍ່ໄດ້ເຮັດຫຍັງ. ລູກເຕົ້ານີ້ເດ? ລູກເຕົ້າກໍຢູ່ໂຮງຮຽນ ໄປໂຮງຮຽນ. ໄປເອງມາເອງເລີຍ? ແມ່ນ ເຊົ້າແລ້ວໄປສົ່ງຢູ່ ແຕ່ຄືແລງແຫຼະ ບາງເທື່ອເຮົາຄາລູກຄ້າມັນຄ່ຳເດ້. ກໍເລີ່ມແບບຈັບຄວາມແລ້ວເນາະ. ແມ່ນ ແມ່ນ ເລີ່ມແລ້ວ ແມ່ນ ຈະຄ່ອຍສະບາຍຂຶ້ນວ່າຊັ້ນຊະ. ແຕ່ລະມື້ເປີດຈັກໂມງ ປິດຈັກໂມງ? 8 ປິດເລີຍປະມານ 6 ເພາະວ່າເຮົາຕ້ອງແຕ່ງເຂົ້າແຕ່ງນ້ຳໃຫ້ຜູ້ເຖົ້າກິນຢູ່ເຮືອນເດ້. ເຮົາມີພໍ່ເດ້ ເຖົ້າແລ້ວ. ໝາຍເຖິງພໍ່ຂອງເອື້ອຍເນາະ? ແມ່ນ. ເອົາແມ່ນີ້ເຊີຍ? ເອົາແມ່ເສຍໄດ້ 6-7 ປີນີ້. ຕອນນີ້ນີ້ຄືຢູ່ເຮືອນຈັກຄົນ? ຢູ່ເຮືອນຫັ້ນ ລູກເອື້ອຍ ແລ້ວກໍເອື້ອຍ ແລ້ວກໍພໍ່ເອື້ອຍ. ມີເທົ່ານັ້ນເນາະ? ແມ່ນ. ອ້າຍເອື້ອຍນ້ອງບໍ່ມີ? ເອື້ອຍນ້ອງເຂົາຢູ່ໄທໝົດ. ກໍມີແຕ່ສອງຄົນເຂົາຢູ່ໄທ ເຂົາບໍ່ໄດ້ຄ່ອຍມາດອກ. ເຂົາກໍຄອບຄົວເຂົາ. ກໍຄືເປັນເຮືອນຊານບ້ານຊ່ອງຂອງເອື້ອຍເອງເລີຍ? ບໍ່ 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 ເອື້ອຍບໍ່ມີເຮືອນຊານນະ. ບໍ່ມີເຮືອນຊານ. ບໍ່ມີເຮືອນຊານ. ນອນໃສ? ອາ ກໍນອນແບບຂອງອັນນ້ອງເຂົາເຮັດເດ້. ເຂົາສ້າງໄວ້ ແລ້ວກໍເຮົາກໍຢູ່ກັບພໍ່ຫຍັງແຫຼະ ລ້ຽງພໍ່ລ້ຽງຫຍັງ. ເຂົາກໍບໍ່ໄດ້ມາຢູ່ດອກ ເຮົາ ແຕ່ວ່າເຮົາກໍຍັງມີເປັນຂອງເຮົາເອງຢູ່. ແຕ່ກໍບາງ ຄຸມື້ນີ້ເຮົາກໍຫາເງິນລ້ຽງລູກກໍພໍແຮງເນາະ. ຄັນເຮົາຊິຂໍຂອດໄປເຮັດເຮືອນເຮັດບ່ອນຢູ່ ກໍມາຄິດໃສ່ວ່າ ຄັນເຮົາໄປເຮັດບ່ອນໃໝ່ ບັດນີ້ໃຜກໍບໍ່ໄດ້ລ້ຽງພໍ່ເດ້ ບໍ່ມີໃຜຢູ່. ເອື້ອຍນ້ອງເຂົາກໍບໍ່ໄດ້ໃຫ້ໄປໃສຫັ້ນນະ. ໄປຢູ່ ເພາະວ່າເຂົາກໍຢູ່ພຸ້ນ. ມີຜູ້ເບິ່ງໄດ້ ຄັນເຈົ້າອອກແລ້ວເນາະ. ແມ່ນ ແລ້ວກໍເຮືອນເຂົາກໍຊິບໍ່ມີຜູ້ເບິ່ງອີກ. ແຕ່ເວລາແບບເພິ່ນກັບມາແລ້ວຕ້ອງໄດ້ຄືນເພິ່ນບໍ່? ມັນກໍເປັນຂອງເພິ່ນ ກໍແລ້ວແຕ່ ກໍໃຫ້ເພິ່ນ. ແລ້ວກໍມາຄູ່ປີຢູ່ ທຸກໆປີ. ແຕ່ຂ້ອຍກໍບອກເຂົາຢູ່ໃຫ້ມາຢູ່ ແຕ່ເຂົາບໍ່ມາຢູ່. ໃຫ້ຢູ່ໂລດ ຂ້ອຍກັບລູກຂ້ອຍບໍ່ໄດ້ຍາກ. ຄືປຽບທຽບວ່າເຮົາເຊົ່າເນາະ ເຮືອນ 200,000 ເຮົາກໍຢູ່ໄດ້ເບິດ. ເຮືອນມີແຕ່ຫຼັງງາມໆ 2-3 ແສນນີ້. ອັນນີ້ອາໄສວ່າເຮົາຢາກຢູ່ທຳມາຫາກິນຊື່ໆນະ. ຄັນຄືຂ້ອຍສອງສາມສີ່ແມ່ລູກ ຂ້ອຍປຸກຕູບຢູ່ກໍໄດ້ ຄັນມີຜູ້ເບິ່ງພໍ່ຫັ້ນນະ. ເຮົາເປັນຄົນສະບາຍຢູ່ແລ້ວນະ. ເອົາ ດິນເຮົາກໍມີ ຫຍັງເຮົາກໍມີ. ແມ່ນແຫຼະ. ເຮົາມີລູກເຮົາກໍເລີ່ມໃຫຍ່ໝົດແລ້ວ. ທຸກມື້ນີ້ເຮົາກໍບໍ່ໄດ້ຍາກຫຍັງ ເພາະມີໜຶ່ງ ນອກຈາກວ່າໃຊ້ຄ່າໃຊ້ຈ່າຍເງິນມັນຫຼາຍຊື່ໆ. ຄືເຮົາຄັນມີຜູ້ເບິ່ງພໍ່ນີ້ ໂອ້ຍ ເຮົາປຸກຕູບຢູ່ກັບລູກເຮົາບໍ່ໄດ້ຍາກ. ສະບາຍ. ເຂົາກໍບໍ່ຢາກໃຫ້ໄປໃສແຫຼະ ເຂົາກໍຍາກ ບໍ່ມີຜູ້ເບິ່ງຄືກັນ. ພໍ່ເພິ່ນກໍຍັງແບບໄປມາໄດ້ຢູ່? ໄປມາໄດ້ ແຕ່ຢາກອັລໄຊເມີໜ້ອຍໜຶ່ງ ແບບ 70 ປາຍເດ້ ຊິເຂົ້າ 80 ແລ້ວ. ຍ່າງລົກເຂົ້າລົກອອກແລ້ວ ເພື່ອຊິໄປຮອດໃສກະ ລາວຈັ່ງປະບໍ່ໄດ້ເດ້. ບາງເທື່ອລາວເປີດນ້ຳ ລາວກໍຖິ້ມມ້ຽນ ລາວດັງໄຟລາວກໍລືມ. ເຮົາຕ້ອງຈຳກັດ ແຕ່ເກົ່າເອື້ອຍ 7-8 ໂມງເອື້ອຍຈະປິດຮ້ານ. ນອກຈາກວ່າຈຳເປັນອີ່ຫຼີແຫຼະ ມີລູກຄ້າຕໍ່ໆ ເຮັດສີເຮັດເຄມີຫຍັງແຫຼະ ເຮົາຢູ່ເດິກໄດ້. ແບບຄືເຮົາມາກາງເວັນແບບຊີ້ ເພິ່ນບໍ່ໄດ້ແບບເຮັດອີ່ຫຍັງບໍ່? ເພິ່ນກໍຢູ່ເຮືອນ ເພິ່ນໄປນາ. ແລງແລ້ວມາ ສ່ຳນີ້ລະມາແລ້ວ ຮອດເຮືອນແລ້ວ. ໂດຍ ໄປຄູ່ມື້? ຄູ່ມື້ ຄັນບໍ່ເປັນວິນ. ຄັນເປັນວິນລະຢູ່ ຫ້າມກໍບໍ່ໄດ້. ເພິ່ນມັກບໍ່? ຢາກໄປແນວນັ້ນ. ຫາກໃຄທີ່ວ່າເພິ່ນຍັງກັບມາເຮືອນໄດ້ເນາະ. ຫາກຕາເວັນຕົກດິນແລ້ວບໍ່ຈື່ທາງມາ. ເອົ້າ ແບບບໍ່ເຫັນຮຸ່ງວ່າລາວເວົ້າຫັ້ນນະ. ເຮົາຊິພາໄປຜ່າຕັດອີ່ຫຍັງແລ້ວ ລາວພັດເຊົາສູບຢາບໍ່ໄດ້ ບໍ່ໄດ້. ລາວເລືອກທີ່ລາວຈະສູບຢາ ເພາະວ່າຄັນຜ່າຕັດຕາເນາະ ມັນກໍຕ້ອງຟັນບໍ່ຖືກ. ສູບຢາກໍບໍ່ໄດ້ເນາະ. ບໍ່ໄດ້ໃດ໋ ຜ່າຕັດຕາ 2 ເດືອນ 3 ເດືອນພຸ້ນໃດ໋. ຄວັນມັນເດ້ ອັນຕະລາຍ. ມັນກໍມີທີ່ມາທີ່ໄປເນາະ. ແມ່ນ. ຄືແບບຮັກສາໄດ້ຢູ່ ແຕ່ວ່າເຮົາຄະລຳບໍ່ໄດ້. ແມ່ນ ເຮົາຄະລຳບໍ່ໄດ້ ກໍເລືອກຂອງໂຕຜູ້ກ່ຽວເດ້. ເຮົາຊິໄປຂັດຂືນກໍບໍ່ໄດ້. ແຕ່ສົມມຸດວ່າຄືເຮົານີ້ກໍຢູ່ກັບລູກກັບເຕົ້ານີ້ກັບພໍ່ເນາະ. ແມ່ນ. ມື້ໜ້າມື້ໃນຖ້າວ່າມີຄົນທີ່ວ່າເພິ່ນພ້ອມດູແລເຮົາ ຄືເອື້ອຍເວົ້ານີ້ ຈະໄປຢູ່ນຳເພິ່ນບໍ່ ຫຼືວ່າແນວໃດ? ຍັງໄປບໍ່ໄດ້ ຄັນຍັງມີພໍ່ຢູ່ ແຕ່ວ່າໄປໆມາໆໄດ້. ແຕ່ວ່າໃຫ້ເຮົາໄປຢູ່ປະຈຳ ໜຶ່ງມາລູກເຮົາກໍຍັງຮຽນບໍ່ຈົບ ສອງມາພັດພໍ່ເຮົາກໍເຖົ້າແລ້ວ ຄັນເຮົາຊິໄປຢູ່ເລີຍມັນກໍຍາກ. ຍາກ. ເພາະເດັກນ້ອຍນີ້ຖ້າຂາດພໍ່ຫຼືຂາດແມ່ ຂາດໃຜກໍແລ້ວແຕ່ ເຮົານີ້ເປັນທັງພໍ່ທັງແມ່ເນາະ ມາຕະຫຼອດ ແລ້ວວັນໜຶ່ງເຮົາຊິຖິ້ມລູກເຮົາໄປໄດ້ຈັ່ງໃດ? ແຕ່ໄປໄດ້ວ່າ ໂອເຄ ຈະມາຫາຂ້ອຍເດີ ຂ້ອຍຄິດຮອດ ໄປໄດ້ ແຕ່ກໍຢູ່ໄດ້ອາດຊິບໍ່ດົນຫັ້ນນະ ສອງສາມມື້ ແບບນີ້ຫັ້ນນະ. ໝາຍເຖິງຢູ່ຖາວອນບໍ່ໄດ້ເນາະ. ແມ່ນ ແຕ່ວ່າຊິວ່າໄປໄດ້ບໍ່ໄດ້ເລີຍນີ້ກໍມັນກໍໄດ້ຢູ່ ບາງຄັ້ງບາງຄາວ. ແມ່ນ ມັນກະເບິ່ງຈັງຫວະ ລູກເຕົ້າເຮົາຢູ່ດີມີແຮງບໍ່ ຫຍັງບໍ່ນະ ແຕ່ເດັກນ້ອຍມັນກໍເລີ່ມໃຫຍ່ແລ້ວເດ້. ຮ້ານນີ້ເປີດຕະຫຼອດເລີຍບໍ່? ເປີດຕະຫຼອດທຸກມື້ ຄັນມີວຽກແລ້ວກໍປິດໄປຄືກັນ. ບາງເທື່ອເຮືອນດີຜີຕາຍ ເຮືອນບຸນ ເຮືອນສິນ ເຮືອນທານ ແລ້ວຜູກເຄາະຕໍ່ແຂນ. ໂດຍ. ເຮົາມີວຽກເຮົາກໍຕ້ອງປິດໄປ ເຮົາຄົນຜູ້ດຽວເດ້ຊະ. ຄັນວ່າວ່າງໆກໍຄືເປີດຕະຫຼອດເລີຍເນາະ. ແມ່ນ ຄັນວ່າງເຮົາກໍເປີດ. ມີເວລາຄຸຍກັບຜູ້ບ່າວຢູ່ບໍ່? ເອົາຕົງໆ. ມີເວລາຫາບໍ່? ກໍຄືໜຶ່ງມາ ຄັນກັບເຮືອນປະມານ ກັບເຮືອນນີ້ 6 ໂມງແລ້ວ ເຮົາກໍແຕ່ງຢູ່ແຕ່ງກິນ ເຮັດຫັ້ນເຮັດນີ້ ບາງເທື່ອເຮືອນຮົກ ເຮົາກໍໄດ້ອະນາໄມເຮືອນເນາະ ເຮືອນແລ້ວ ອາບນ້ຳອາບໃນ 8 ໂມງແລງ 8 ໂມງແລງແລ້ວແຫຼະສະບາຍ ຮອດ 10 ໂມງເຄິ່ງກາງຄືນ. ມີເວລາໃນຊ່ວງນັ້ນ. ແມ່ນ ນອກນັ້ນເຮົາກໍຫຼັບເລີຍເດ້ ເຮົາເມື່ອຍ. ບອກຕົງໂລດເດ້ນະ ບາງຄົນ ໂອ້ຍ ໂທເດິກ 11 12 ໂມງບໍ່ຮັບ ຢ່າຮ້າຍຂ້ອຍ. ຫຼັບແລ້ວ. ໂອ້ ຫຼັບແລ້ວ ບາງເທື່ອ ເອົ້າ ຄືອອນຢູ່ ອ້າວ ໂທລະສັບເນາະ ມັນກໍວ່າງຢູ່ຫັ້ນແຫຼະ ເຮົາກໍຊິສົນໃຈ. ດຽວເຮົາຫຼັບກໍຄືຫຼັບເຮົາ. ຫາກເລື່ອງໄປຫຼິ້ນບໍ່ໄດ້ໄປບໍ່? ໂອ້ ບໍ່ ເຮົາບໍ່ຢາກຖິ້ມລູກເຮົາ ກໍບໍ່ເຄີຍແດ່ວ່າຊັ້ນຊະ. ໂດຍ. ນອກຈາກວ່າ ສັງສັນບໍ່ ງານວັນກົງວັນເກີດ ໄປເລັກໆນ້ອຍໆ ກໍບໍ່ເກີນ 10 ໂມງດອກ. ເຮົາກໍເມືອແລ້ວ. ໄປຫຼິ້ນນີ້ຄືບໍ່ແມ່ນວ່າໄປ ໄປແບບຮ້ານອາຫອງອາຫານນີ້ບໍ່ໄປ. ອຸ້ຍ ເຖົ້າປານນີ້ແລ້ວຈັກຊິໄປເພື່ອອີ່ຫຍັງ ໄປກໍຕີຫົວຕິ. ໄປຊິຕີເນາະ. ໂອ້ ຢ່າເວົ້າໄດ໋. 41 ກໍຍັງໜຸ່ມຢູ່ໃດ໋ເນາະ. ແລ້ວໜ້ອຍເຂົາເວົ້າວ່າ ຄືແນມເບິ່ງຜູ້ບ່າວເຂົາອະ ຕາຍແລ້ວ ຢ່າ ບໍ່ດີລະອາຍເຂົານະ. ອັນນີ້ຄືຍັງບໍ່ເຄີຍເຈີ ແຕ່ຄິດໄປກ່ອນແມ່ນບໍ່? ຄິດໄປກ່ອນ. ຊ່ວງກາງເວັນແບບນີ້ໄດ້ແຊັດບໍ່ໄດ້ບໍ່? ແຊັດໄດ້ ຄະແນນເຮົາວ່າງນີ້ເຮົາກໍໂທກັບໄດ້. ບໍ່ມີລູກຄ້າແລ້ວກໍເບິ່ງແລ້ວເນາະ. ແມ່ນ ກໍຄືທຳມະດາ ຄືມີລູກຄ້າແບບນີ້ເຮົາກໍບໍ່ໄດ້ຈັບເດ້ ຄືຊຸມເຈົ້າເຫັນນີ້ແຫຼະ. ເຮົາບໍ່ໄດ້ຈັບ ບໍ່ໄດ້ສົນ. ນອກຈາກວ່າງແລ້ວເຮົາກໍເບິ່ງວ່າ ຜູ້ໃດແຊັດມາເຮົາກໍໂທກັບໄດ້. ບາງເທື່ອລູກຄ້າກໍໝົດມື້ອີ່ຫຼີໄດ໋ ຍັງບໍ່ໄດ້ກິນເຂົ້າທ່ຽງ. ເຮົາກໍຈຳເປັນເນາະ ແຕ່ວ່າກໍບໍ່ຕ້ອງຕົກໃຈດອກ ເຮົາເປັນຄົນຢູ່ຮ້ານແລ້ວໄປເຮືອນ. ເລື່ອງໄປສັງສັນກັບໝູ່ກັບກອງເຮົາກໍຮັບໄດ້ຢູ່ ບໍ່ເຄີຍນັ້ນນີ້ ເຮົາຄົນສະບາຍ. ແຕ່ວ່າກິນເຫຼົ້າ ເອົ້າ ເຮົາຢູ່ຊື່ໆ ໃຜຊິຢາກກິນ ແມ່ນຊິຢາກກະດໍເນາະ ມັນກະໜຶ່ງມາໝູ່ສັງຄົມເນາະ ເວົ້າພື້ນວ່າ ມາແດ່ເຮີ້ຍ ເຂົາວ່າ ກິນເຂົ້າ ເຂົາບໍ່ໄດ້ກິນແຕ່ເຂົ້າຊະ ໄດ້ເບຍສັກສອງແກ້ວເນາະ ຈັ່ງເມືອ ເຂົາວ່າ. ໄດ້ກິບໄດ້ຫຍັງນຳໝູ່ ວ່າຈັ່ງມາເນາະ. ກໍສັງສັນເດ້. ພໍຫອມປາກຫອມຄໍເນາະ. ໃຜມັກກໍບໍ່ມີໃຜມັກດອກ ຄັນມັກໃຫ້ຢູ່ລ້າໆ ມັນກໍສັ່ງມາກິນ. ແມ່ນ. ອັນນີ້ເຮົາບໍ່ມີໝູ່ ເຂົາກໍບໍ່ກິນ. ບັດທີນີ້ ບັດສ່ວນໂຕແລ້ວເອື້ອຍມັກຜູ້ຊາຍແບບ ເປັນແບບໃດ? ກິນເຫຼົ້າກິນເບຍກໍໄດ້ບໍ່? ໄດ້ຢູ່ ສັງຄົມເດ້ ເຮົາກໍຕ້ອງເຂົ້າໃຈ. ບໍ່ຕ້ອງເອົາເຖິງຫົວລ້ານ ແຕ່ຄືເຮົາກໍກິນເປັນສັງຄົມເດ້ ໃຫ້ຮູ້ຕົວເອງໄດ້. ກິນແລ້ວກໍສາມາດຄວບຄຸມຕົວເອງໄດ້ເນາະ. ແມ່ນ ບໍ່ແມ່ນວ່າກິນປຸບປ່ຽນນິໄສປັບບໍ່ໄດ້. ຍອມທັງມວນ. ມັນຈະຍາກເດ້ ປ່ຽນນິໄສໄປທາງມ່ວນ ໃຜແນ່ເນາະ ປ່ຽນມາແບບໃຫ້ຮ້າຍນີ້ ໂອ້ຍ. ເມົາແລ້ວເນາະ. ມີແຕ່ວ່າຫ້າມໂລດໄດ໋. ກໍຄຸຍກັນໄປຄຸຍກັນມານີ້ ກໍກະວ່າຈະເບິ່ງກັນດົນບໍ່ ເບິ່ງໃຈກັນ. ກໍບໍ່ດົນດອກ ເຮົາຫາໃຫຍ່ແລ້ວ ເບິ່ງປະມານ 2-3 ເດືອນ ຫຼື 4-5-6 ເດືອນ ກໍເບິ່ງອອກດອກນະ. ແມ່ນຫັ້ນແຫຼະ. ກໍຢູ່ທີ່ວ່າເຮົາຊິເວົ້າຫຼືບໍ່ເວົ້າ. ແຕ່ຄຸຍກັນປະມານ 2-3 ມື້ນີ້ກໍຍັງຢາກຮູ້ໄດ້ໃດ໋. ຮູ້ໄດ໋ ນິໄສຂອງຄົນຮູ້. ເຂົາກໍຮູ້ເຮົາ ເຮົາກໍຮູ້ເຂົາ. ແມ່ນ ແມ່ນ ຟັງນີ້ກໍຢາກຮູ້. ແຕ່ຜູ້ຊາຍທີ່ຮູ້ບໍ່ຄືເຮົາໃດ໋ ເຮົາຮູ້ນີ້ເຮົາຮູ້ເຈາະຈົງໂລດ ຜູ້ຊາຍນີ້ຮູ້ທາງອ້ອມແອ້ມ. ໄປຖາມແຕ່ຄົນອື່ນ ແຕ່ບໍ່ຖາມເຮົານີ້ນະ. ຖາມແດ່ນີ້ ຖາມດູ. ຖາມເຈົ້າຕົວໂລດເນາະ. ແມ່ນແລ້ວອະ. ບາງທີໄປຟັງຈາກຄົນອື່ນທີ່ເຂົາຊັງເຮົາເດ້ ສະບາຍນີ້ເນາະ. ແມ່ນ. ເຮົາກໍບໍ່ວ່າເພິ່ນດອກ ແລ້ວແຕ່ສຸດວິໄສ. ຄັນນິໄສຂອງຄຸນເປັນແນວນັ້ນກະຢູ່ໄປກໍເປັນແນວນັ້ນຄືເກົ່າ. ແມ່ນ ບັດເອົາໄປກໍຄືເກົ່າ. ແມ່ນ ຄືເກົ່າ. ສະຫຼຸບແລ້ວມັກນິໄສແບບໃດເຈົ້າວ່າ? ມັກນິໄສໃຈເຢັນ. ໃຈເຢັນ. ຕ້ອງມີເຫດຜົນ. ໂອ້ ຄືເຮົານີ້ເຮົາກໍຍັງມີເຫດຜົນ. ໂອ້ ມື້ນີ້ຂ້ອຍສັງສັນກັບໝູ່ເດີ. ໂອເຄ ເຮົາກໍບໍ່ລົມບໍ່ລົບກວນອີກ. ເຮົາໃຫຍ່ເດ້ ແລ້ວໂທລະສັບນີ້ເຮົາກໍບໍ່ລວກລຳ. ໂທລະສັບໂທມາເຮົາກໍຊິບອກໂລດວ່າໂທລະສັບໂທມາ ແຕ່ໃຫ້ເຮົາຮັບເຮົາ ບໍ່ລ່ວງເກີນໂທລະສັບເພິ່ນອີກ. ຂອງໃຜຂອງມັນ ບໍ່ລ່ວງເກີນອີກ. ເຖິງບໍ່ລ່ວງເກີນເຮົາກໍຮູ້ ເຈົ້າມີສອງເຄື່ອງນີ້ຂ້ອຍກໍຮູ້ ເຈົ້າລົມງານແບບໃດ ເຈົ້າລົມຜູ້ສາວແບບໃດ ຮູ້ໝົດ. ໃຜໂທມາບໍ່ໃຫ້ເຮົາເວົ້າກໍໄດ້ ສ່ຳນີ້ແລ້ວ. ຮູ້ໝົດ. ສະແດງວ່າຜູ້ທີ່ຊິເຂົ້າມານີ້ຕ້ອງຮັກດຽວໃຈດຽວແລ້ວຈັ່ງມາລົມເພິ່ນໄດ້ເດ້ ຕ້ອງເຂົ້າໃຈ. ແລ້ວກໍບາງທີບາງຄົນກໍຊິອາດຄົບເພື່ອເລືອກ ກໍແລ້ວແຕ່ເນາະ ກໍບໍ່ໄດ້ວ່າ. ແມ່ນແຫຼະ. ທຸກຄົນຄັນບໍ່ໄດ້ເອົາກັນແລ້ວ ມັນມີສິດເລືອກໝົດ ເຮົາບໍ່ຮ້າຍໃດ ໃຫ້ໂອກາດເຊິ່ງກັນແລະກັນ. ຄັນໄດ້ຂັ້ນວ່າໄດ້ເອົາແລ້ວມັນຢາກຍາກເນາະ. ຢູ່ໃນເຮືອນເຈົ້ານີ້ເຮັດນາບໍ່? ບໍ່ໄດ້ເຮັດມາ 20 ກວ່າປີແລ້ວ. ມີແຕ່ເຂົາລ້ຽງງົວລ້ຽງຫຍັງໃສ່ ເຂົາກໍໃຫ້ປີລະ 10 ສອບ. ທີ່ຈິງນີ້ນາກໍມີເນາະ ແຕ່ບໍ່ມີຜູ້ພາເຮັດ. ມີຜູ້ພາກໍຍັງບໍ່ຢາກເຮັດ ເພາະຂ້ອຍຢ້ານຂີ້ກະເດືອນ. 20 ກວ່າປີແລ້ວຂ້ອຍບໍ່ໄດ້ເຮັດ. ແຕ່ກີ້ພໍ່ແມ່ຂ້ອຍເຮັດ ຂ້ອຍກໍຈ້າງເອົາໄດ້ ຈ້າງເອົາ. ເອົາບັດກົບກິນບໍ່ ກົບ? ບໍ່ເຄີຍ. ແຕ່ເຮັດໃຫ້ໄດ້ ຊີມນ້ຳມັນກ່ອນ. ແຕ່ວ່າບໍ່ຂ້າ ບໍ່ຂ້າສັດ ບໍ່ຂ້າ. ຢ້ານຂີ້ກະເດືອນເລີຍ. ຄືພໍ່ຢາກກິນນີ້ ພໍ່ກິນບໍ່ກົບ ເຂົາຫາມາຂາຍນີ້ ລາວວ່າ ກິນ ຂ້ອຍຢາກກິນຕົ້ມ ກິນນັ້ນກິນນີ້ ເຮົາກໍຖາມຄົນຂາຍວ່າ ຄົວໃຫ້ຂ້ອຍບໍ່? ສົມມຸດວ່າເຂົາຂາຍ 50 ເນາະ ເຮົາກໍຈ່າຍ 60 ຄ່າເຂົາຄົວໃຫ້. ເຮົາຈ່າຍເພີ່ມໄປແບບນັ້ນ ແລ້ວກໍເຮັດໃຫ້ເພິ່ນກິນ. ເຈົ້າກໍປຸງນ້ຳມັນແຊບຮຽບຮ້ອຍ ຈຶ່ງເອົາກົບລົງ. ຊິອັນນົວແກ່ໜ້ອຍໜຶ່ງ ແລ້ວເຮົາກໍເອົາເນື້ອມັນລົງ ແລ້ວກໍໃຫ້ມັນສຸກ ແລ້ວກໍປົງໃຫ້ເພິ່ນ. ເຮັດໄດ້ ແຕ່ຂ້ອຍບໍ່ຂ້າບໍ່ຫຍັງ ຂ້ອຍຊິໃຫ້ຄົນຂາຍຫາຂ້າ. ຄັນຄົວໃຫ້ຂ້ອຍ ໄດ້ຂາຍໃຫ້ຂ້ອຍ ແຕ່ຂ້ອຍກໍໃຫ້ເພີ່ມ. ເຮົາກໍບໍ່ເອົາປຽບ ເຮົາກໍບໍ່ໄດ້ກິນປຽບເພິ່ນເນາະ. ບໍ່ເອົາປຽບເພິ່ນໃດ ບາງເທື່ອເນາະ ເຂົາຢາກຂາຍແລ້ວກໍໄດ້ເພີ່ມນະ ເຂົາກໍເຮັດໃຫ້. ແມ່ນແຫຼະ. ເຂົາເຄີຍນະ ວ່າເພິ່ນວ່າຄົນເຄີຍວ່າຊັ້ນຊະ ແຕ່ກໍກາຍເປັນວ່າເຮົາຫາບໍ່ຄ່ອຍຂ້າສັດ. ແບບເຮົາຄາລາມບໍ່ ຫຼືວ່າແບບໃດ? ບໍ່ໄດ້ຄາລາມ ແຕ່ຂ້ອຍບໍ່ເຄີຍຂ້າ ແບບຂ້ອຍໄປຕະຫຼາດແຫຼະ ປາຂ້ອຍຢາກເຮັດກ້ອຍ ຄົວແບບໃດແມ່ຄ້າເຂົາຊິຖາມ ຄົວແບບກ້ອຍ ແບບປີ້ງ ແບບຕົ້ມ ເຂົາຊິຄົວໃຫ້ໝົດເດ້. ງ່າຍເນາະ. ອ້າວ ຄັນວ່າໝູກະ ເຈົ້າຊິໄປຕົ້ມເຂົ້າປຽກ ຫຼືຕົ້ມເຝີ ເຂົາກໍຜ່າໃຫ້ຮຽບຮ້ອຍ ແລ້ວເຮົາຊິຂ້າເຮັດຫຍັງແຫຼະ. ຄັນໄກ່ກໍເຈົ້າຢາກໄດ້ຕອນປີ້ງບໍ່ ຫຼືຕອນແບບໃດ ເຂົາກໍເຮັດໃຫ້ຮຽບຮ້ອຍ. ເປັດກໍເຈົ້າຢາກເຮັດເລືອດແປງບໍ່ ເຂົາກໍມີເລືອດຂາຍ ແລ້ວກາຍເປັນເຮົາບໍ່ຕ້ອງຂ້າ. ແມ່ນແຫຼະ. ແນວຢູ່ແນວກິນນີ້ເຮັດເປັນເບິດ ແຕ່ວ່າຈະບໍ່ໄດ້ຂ້າ ແຕ່ບໍ່ຂ້າ. ປາຄົງປາຄໍ່ນີ້ກະຂ້ອຍເຮັດເປັນ ຄືພໍ່ຂ້ອຍຢາກນີ້ ຖ້າພໍ່ຂ້ອຍເອົາມາແຕ່ນາ ພໍ່ຂ້ອຍກໍຂ້າໃຫ້ກ່ອນ ແລ້ວຂ້ອຍກໍຄົວໃຫ້ ເຮັດໃຫ້ ແຕ່ຂ້ອຍບໍ່ຂ້າ. ໂດຍ ບໍ່ໄດ້ຄາລາມເລີຍວ່າຫຍັງ. ບໍ່ໄດ້ຄາລາມ ແຕ່ເຮົາບໍ່ເຄີຍ ບໍ່ເຄີຍ ແຕ່ຄັນເຂົາ ເປັດໄກ່ຄືກັນ ຄັນເຂົາຂ້າໃຫ້ ແລ້ວເຮົາກໍຫຼົກໄດ້ ເຮັດໄດ້ ຄົວໄດ້ ແຕ່ຂ້ອຍບໍ່ຂ້າ. ໂດຍ ຫຼືຢ້ານມັນບໍ່ຕາຍບໍ ຫຼືຢ້ານຫັ້ນນະ ແບບກໍຢ້ານເນາະ. ມັນນີ້ອັນນະ ຢູ່ແລ້ວເຮົາຢ້ານຫັ້ນນະ ແລ້ວກໍກາຍເປັນບໍ່ເປັນຂ້າວ່າຊັ້ນ. ບໍ່ເຄີຍເລີຍ. ແຕ່ຄົວເປັນ ຫຼົກຂົນເປັນໄດ້ ແຕ່ເຮົາບໍ່ຂ້າ. ຄືເຮົາເຮັດວຽກເຮັດງານແບບນີ້ທຸກມື້ນີ້ ແບບສົມມຸດວ່າເພິ່ນຢາກມາຫຼິ້ນມາຫຍັງນຳກໍໄດ້ຢູ່ບໍ່? FC ໝາຍເຖິງ FC. ມາແບບນັ້ນຫັ້ນ ເຮົາຕ້ອງລົມກັນກ່ອນ ແລະ ນັດກັນກ່ອນ ລະຫວ່າງຂ້ອຍກັບລາວນີ້ຕ້ອງນັດກັນກ່ອນ ແລ້ວຂ້ອຍຊິໄປຫາເຈົ້າ ຊິໄປຫຼິ້ນນຳເຈົ້າເດີ ແລະ ມີຊ່ອງຫຍັງມາຖ່າຍ ຈັ່ງວ່າກັນ. ຢູ່ໆແລ້ວ ທັກສອງພາຂ້ອຍມາແລ້ວ ຂ້ອຍບໍ່ຮັບໃດ ເພາະວ່າເຮົາຄົນບໍ່ມີເວລາ ຄືຊຸມເຈົ້າເຫັນແຫຼະ ມາເພື່ອຊິໄດ້ຖ່າຍກະ ແມ່ນລະຫວາ? ແມ່ນແຫຼະ. ເຮົາກັບລູກຄ້າ ບາງເທື່ອເຮົາກໍບໍ່ຮູ້ວ່າລູກຄ້າຊິມາຍາມໃດ ຄືເອື້ອຍຕອບນ້ອງໄປແລ້ວ ນ້ອງແຊັດຫາ ກໍບໍ່ຮູ້ວ່າເອື້ອຍຊິວ່າງຫຼືບໍ່. ແຕ່ກໍມາເບິ່ງ ເຮົາບໍ່ໄດ້ຂັດດອກ. ຕາມຄວາມໝາຍຕ້ອງໃຫ້ແບບຮູ້ຈັກກັນກ່ອນເນາະ. ແມ່ນ ໃຫ້ຮູ້ຈັກກັນກ່ອນ ຢູ່ໆ ຂ້ອຍເຫັນທາງໂທລະສັບ ໃຫ້ອັນທາງຊ່ອງພາໄປນີ້ ຢ່າພາມາເດ້ ຢ່າພາມາ ຢ່າພາມາ. ຊີ້ນບໍ່ໄດ້ຫຍັງ ກໍບໍ່ຢາກເອົາດຸແຂນຄໍໄດ໋. ແບບວ່າຕົງໆໄປເລີຍ ຢູ່ ໂດຍ ຕົງໂລດໄດ໋ຂ້ອຍ. ເພາະແລ້ວກໍເພິ່ນອາບນ້ຳຮ້ອນມາກ່ອນແລ້ວ ເພິ່ນຮູ້ໝົດແລ້ວ. ເຮົາຮູ້ແລ້ວ ສ່ຳນີ້ແລ້ວ ເຄິ່ງຄົນແລ້ວ ເຮົາຮູ້ໝົດ ລູກເຮົາກໍໃຫຍ່. ເລື່ອງລົມກໍບໍ່ຕ້ອງລົມຫຼາຍນະ ເພິ່ນລົມຈັກເລັກຈັກນ້ອຍເພິ່ນຮູ້ໂລດ. ໂອ້ ເນາະ ຄົນສຳຄັນແນວໃດກໍສຳຄັນຢູ່ຫັ້ນແຫຼະ ເຊົ້າແລງໂທກິນເຂົ້າກໍດີໃຈແລ້ວ ບໍ່ໄດ້ຈຳເປັນວ່າຕ້ອງເວົ້າຍາວ ມັນບໍ່ແມ່ນເດັກນ້ອຍຫັ້ນນະ. ວຽກກໍຄືວຽກ ຄືໝູ່ຄືກັນແຫຼະ ວຽກກໍຄືວຽກ. ມື້ນີ້ສັງສັນກັບເພື່ອນກໍຄືກັບເພື່ອນ ເຮົາກໍບໍ່ໄດ້ວ່າຫຍັງ. ຕັ້ງແຕ່ເປີດໃຈມາ ຕັ້ງແຕ່ເປີດໃຈມານີ້ກໍແບບເຄີຍເຫັນຕົວຈິງກັນບໍ່ ກັບ FC ແບບທີ່ວ່າເຮົາຄຸຍຜ່ານມາ? ຜ່ານມາບໍ່? ແມ່ນ ເຄີຍບໍ່ແບບວ່ານັ້ນ? ຕ້ອງລົມກ່ອນ ເຄີຍເຫັນຢູ່ຜູ້ໜຶ່ງ ເຂົາມາຫາຢູ່ ກໍບໍ່ໄດ້ວ່າໃດໆດອກ ກໍຄືສູ່ຄົນສູ່ໃຫ້ກຽດກັນ ຄືວ່າໃຫຍ່ແລ້ວ ເພິ່ນກໍເປັນຜູ້ໃຫຍ່ແລ້ວ ເຮົາກໍຜູ້ໃຫຍ່ແລ້ວ ເຄີຍເຫັນ ເພິ່ນເຄີຍມາ ແບບ ແຕ່ວ່າບໍ່ໄດ້ຖ່າຍເດ້ ແບບມາ ເຮົາກໍຜູ້ໃຫຍ່ ເຮົາກໍຜູ້ໃຫຍ່ ມາຫຼິ້ນມາເບິ່ງເຫັນໜ້າຊື່ໆ. ແບບວ່າເພິ່ນມາຫາເອງເລີຍ? ແມ່ນ. ສົມມຸດວ່າໃຫ້ເຮົາໄປຫາກໍໄປໄດ້ບໍ່? ໄດ້ຢູ່ ແຕ່ວ່າມັນສູ່ຄົນສູ່ບໍ່ວ່າງ ເຮົາກະບາງເທື່ອບາງຊ່ວງເຮົາກໍບໍ່ສະບາຍແດ່ ກໍບໍ່ຢາກໄປໃສ ອັນນີ້ລູກເຕົ້າແດ່ ພໍ່ແດ່ເດ້ ໂດຍ ໄປຍາກໄດ໋ ພາລະຫຼາຍເນາະ. ແມ່ນໆ ວັນໜຶ່ງມາວ່າມີຄວາມສະດວກບໍ່ ຖ້າວ່າເງິນເຮົາພໍພຽງມັນກໍສະດວກເນາະ. ບາງເທື່ອເຮົາພັດມີພາລະເນາະ ຄັນເຮົາບໍ່ຫາ ພັດບໍ່ໄດ້ໃຊ້ບໍ່ໄດ້ຈ່າຍ. ໂດຍ ພາລະ ກໍຕ້ອງເຂົ້າໃຈຫັ້ນນະ. ບາງເທື່ອບາງຊ່ວງ ຄືຊ່ວງນີ້ກ່ອນປີໃໝ່ ວຽກເຮົາຫຼາຍ ວຽກຫຼາຍແບບໃດ ຄົນມາເຮັດສີເຮັດເຄມີຫຼາຍເດ້. ເຮົາກໍຕ້ອງໄດ້ເງິນຊ່ວງນັ້ນ ເຮົາກໍໄປໃສບໍ່ໄດ້. ເຮົາກໍຕ້ອງລີບຄົວໄວ້ແຫຼະເນາະ. ແນວມັນ ຄືຊ່ວງນີ້ວ່າງໆກໍບໍ່ເປັນຫຍັງ. ເຮົາຢຸດ ແຕ່ວ່າເຮົາບໍ່ໄດ້ຢຸດນະເນາະ ຊ່ວງເທດສະການ. ແມ່ນໆ ກໍວ່າບໍ່ຢຸດ ໄປຢຸດຢູ່ ນ້ອງສາວນ້ອງເຂີຍມາກໍຕັ້ງແຕ່ວັນທີ 13 ຈົນຮອດ 16. ສາມມື້. 16 17 ອີກທີ່ໄປຜູກຄໍຕໍ່ແຂນເຂົາ 18 ຍັງໄດ້ເປີດ. 18 ກໍເປີດເຄິ່ງມື້. 19 20 ນີ້ກໍເປີດເທື່ອລະໜ້ອຍ ມີມື້ນີ້ແຫຼະເຕັມທີ່ເລີຍ. ເທື່ອລະໜ້ອຍ ເທື່ອລະໜ້ອຍ. ວານກໍໄປເຮືອນດີກະໄດ້ບໍ່ເງິນ ໄດ້ເປີດໄດ້ເງິນ 70 ພັນ ກໍໄປກິນທານ 50 ນະ. ເບິດຍັງ 20 ພັນ. ຍັງ 20. ປັດຈຸບັນນີ້ແບບຫຼິ້ນເຟສຫຼິ້ນລາຍເປັນບໍ່? ລາຍນະ ເປັນແລ້ວ ໄດ້ຢູ່. ສົມມຸດວ່າເພິ່ນຢາກທັກມາຫຼິ້ນນຳແບບແຈກ QR code ກໍໄດ້ແລ້ວເນາະ. ໂດຍ ຮັບເພື່ອນ ເພີ່ມເພື່ອນຫຍັງເປັນຮຽບຮ້ອຍ. ບໍ່ຈັກ ມີແຕ່ທາງຊ່ອງ ສ່ວນຫຼາຍແຕ່ທາງຊ່ອງໃດຮັບ. ຮັບແດ່ເດີ ເອົາມາຈາກຂ້ອຍແນວນັ້ນແນວນີ້. ເຮົາບໍ່ຄ່ອຍຮັບມົ້ວ ຍ້ອນຫຍັງ? ພວກໂລກຈິດມັນຫຼາຍເນາະ. ແມ່ນແຫຼະ. ໄປໜຶ່ງມາສອງມາ ເຮົາບໍ່ມີເວລາທີ່ເຮົາຕ້ອງມາຄັດເບິ່ງຄົນຫັ້ນນະ. ມີແຕ່ເອື້ອຍ ຜູ້ນີ້ເດີ ເຮົາຕິດຕໍ່ໃຫ້ເດີ. ໂອເຄ ມັນຊິເປັນຫຍັງ? ເຮົາກໍຮູ້ສຶກວ່າຜ່ານການກັ່ນຕອງຮຽບຮ້ອຍ. ໂອ້ ຄົນແນວ ດີແລ້ວຈັ່ງຕິດຕໍ່ໃຫ້ເນາະ. ແມ່ນແຫຼະ. ເຖິງບໍ່ຫຼາຍກໍຢ່າມັນເນາະ. ແມ່ນ. ເອົາແຕ່ຄົນສຳຄັນ ຈັ່ງຈະພໍ. ເອົາແຕ່ແກ່ນໆໂລດ. ແມ່ນ ເຮົາມັນເປັນແບບນັ້ນ. ຖາມວ່າມີຫຍັງຖາມບໍ່? ເບິດແລ້ວນະ. ຈົບ. ກໍມີຫຍັງຢາກຝາກເຖິງ FC ຢູ່ບໍ່? ສາວອາເພິ່ນນັ່ງເບິ່ງຢູ່. ເອົາແຕ່ຄົນຈິງໃຈເດີ. ໂດຍ ແລ້ວກໍຮັກຈິງຫວັງແຕ່ງເນາະ. ມີຄວາມຮັກໃຫ້ພ້ອມ. ໂອ້ ໂດຍ ໂດຍ ເອົາທີ່ຄົນພ້ອມ. ໂດຍ ກໍສຳລັບຄລິບນີ້ກໍຊິໄດ້ຂໍຈົບຄລິບແລ້ວໄດ໋ບາດນີ້ເນາະ. ຖ້າວ່າ FC ທ່ານໃດສົນໃຈຢາກຕິດຕໍ່ເພິ່ນກໍທັກມາເອົາລາຍ ເອົາ ເອົາລາຍ ເອົາ ເອົາລາຍເນາະ. ທາງລາຍມັນຊິເປັນສ່ວນໂຕກວ່າ. ເອົາລາຍ ລາຍແຫຼະທາງຫຼັງໄມເອົາ. ໂດຍ ໃຫ້ສຸເຈົ້າແລະກັ່ນກອງ ຜ່ານສຸເຈົ້າກ່ອນ. ຍິນດີ. ແຕ່ໂອເຄຊະເນາະທຸກຄົນ ລົບກວນເວລາເພິ່ນນີ້ກໍມາດົນເຕີບ ລູກຄ້າກໍນອນຖ້າຢູ່ເນາະ. ເຈົ້າວ່າຫຼັບບໍ່ຕື່ນ ກໍໄວ້ພໍ້ກັນໃໝ່ອີກໃນເທື່ອໜ້າເນາະ. ໂດຍ ສະບາຍດີ. ສະບາຍດີ. ໂດຍ.